ລາວໄທສືບຕໍ່ຮັດແໜ້ນການພົວພັນຮ່ວມມືສອງຝ່າຍ. ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ມາລິດ ສະຫຽມພົງ ລັດຖະມົນຕີວ່າການກະຊວງການຕ່າງປະເທດແຫ່ງລາຊະອານາຈັກໄທ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງຢ້ຽມຢາມລາຊະອານາຈັກໄທຢ່າງເປັນທາງການ ໃນລະຫວ່າງວັນທີ 21 ຫາ 23 ພຶດສະພາ 2025 ເພື່ອສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ ທີ່ມີມາແຕ່ດົນນານ, ກໍຄືການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງສອງປະເທດ ລາວ ແລະ ໄທ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ. ໃນວັນທີ 23 ພຶດສະພາ 2025 ທີ່ກະຊວງການຕ່າງປະເທດແຫ່ງລາຊະອານາຈັກໄທ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດຂອງລາວ ໄດ້ພົບປະສອງຝ່າຍກັບທ່ານ ມາລິດ ສະຫຽມພົງ ລັດຖະມົນຕີວ່າການກະຊວງການຕ່າງປະເທດຂອງໄທ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ການອຳນວຍຄວາມສະດວກດ້ານຕ່າງໆ ໃຫ້ແກ່ຄະນະ ໃນການເດີນທາງຢ້ຽມຢາມລາຊະອານາຈັກໄທຢ່າງເປັນທາງການໃນຄັ້ງນີ້, ພ້ອມທັງໄດ້ເຊື້ອເຊີນທ່ານ ມາລິດ ສະຫຽມພົງ ລັດຖະມົນຕີວ່າການກະຊວງການຕ່າງປະເທດ ເດີນທາງຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນປະທານຮ່ວມກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືລາວໄທຄັ້ງທີ 23 ແລະ ກອງປະຊຸມຄະນະກຳມາທິການຊາຍແດນຮ່ວມລາວໄທຄັ້ງທີ 12 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຈະເປັນເຈົ້າພາບ. ໃນການພົບປະຄັ້ງນີ້, ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ທີ່ໄດ້ຮັບການຮັດແໜ້ນ ແລະ ພັດທະນາໃຫ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງຕະຫຼອດໄລຍະ 75 ປີຜ່ານມາ. ເຊິ່ງໃນປີ 2025 ນີ້, ສອງຝ່າຍຈະໄດ້ພ້ອມກັນຈັດບັນດາກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນການທູດຮ່ວມກັນ, ປະກອບມີການເປີດຕົວກາສັນຍະລັກ 75 ປີ, ການແລກປ່ຽນສານຊົມເຊີຍສາມລະດັບການນຳ, ການສ້ອມແປງຂົວມິດຕະພາບລາວໄທແຫ່ງທີ 1, ການເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ຫາບຶງການ ແລະ ອື່ນໆ. ສອງຝ່າຍຍັງເຫັນພ້ອມຮ່ວມກັນວ່າ ການພົວພັນຮ່ວມມືລາວ-ໄທ ແມ່ນການກວມເອົາທຸກຂົງເຂດວຽກງານ ໂດຍຜ່ານກົນໄກການຮ່ວມມືຕ່າງໆ ນັບແຕ່ຂັ້ນສູນກາງຮອດທ້ອງຖິ່ນທີ່ມີລັກສະນະກ່ຽວພັນກັນ, ເພິ່ງພາອາໄສເຊິ່ງກັນແລະກັນ. ບັນດາໂຄງການຮ່ວມມືສອງຝ່າຍໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດເປັນກ້າວໆ, ໂດຍມີການແລກປ່ຽນການຢ້ຽມຢາມເຊິ່ງກັນແລະກັນໃນທຸກລະດັບ, ມີການພົບປະປຶກສາຫາລືຢ່າງເປັນປົກກະຕິ ແລະ ຕໍ່ເນື່ອງລະຫວ່າງສອງປະເທດ ເພື່ອແນໃສ່ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງລະຫວ່າງສອງປະເທດໃຫ້ແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ. ພ້ອມດຽວກັນນີ້, ສອງຝ່າຍຍັງໄດ້ປຶກສາຫາລືກັນໃນການຮ່ວມມືດ້ານການເມືອງ ແລະ ຄວາມໝັ້ນຄົງ, ການຄ້າ, ການລົງທຶນ, ການຮ່ວມມືດ້ານການພັດທະນາຊັບພະຍາກອນມະນຸດ, ການຮ່ວມມືເພື່ອການເຊື່ອມໂຍງເຊື່ອມຈອດທາງດ້ານພື້ນຖານໂຄງລ່າງ, ດ້ານຄົມມະນາຄົມ, ຂົນສົ່ງ ແລະ ພະລັງງານ ຕາມວິໄສທັດຂອງອາຊຽນ, ການຮ່ວມມືດ້ານແຮງງານເພື່ອປົກປ້ອງສິດຜົນປະໂຫຍດຂອງແຮງງານລາວໃຫ້ມີບາດກ້າວໃໝ່, ການຮ່ວມມືດ້ານການທ່ອງທ່ຽວ ແລະ ການຮ່ວມມືເພື່ອການພັດທະນາ, ລວມທັງການກະກຽມຄວາມພ້ອມໃຫ້ແກ່ພິທີເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ໃນທ້າຍປີ 2025 ນີ້. ໃນຂະນະດຽວກັນ, ທ່ານ ມາລິດ ສະຫຽມພົງ ລັດຖະມົນຕີວ່າການກະຊວງການຕ່າງປະເທດແຫ່ງລາຊະອານາຈັກໄທ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້, ເຊິ່ງເປັນຂີດໝາຍທີ່ສຳຄັນໃນໂອກາດສະເຫຼີມສະຫຼອງຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ ໄທ-ລາວ ໃນປີ 2025 ນີ້ ແລະ ເຫັນດີຈະຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນປະທານຮ່ວມກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືລາວໄທຄັ້ງທີ 23 ຫຼື JC ແລະ ກອງປະຊຸມຄະນະກຳມາທິການຊາຍແດນຮ່ວມລາວໄທຄັ້ງທີ 12 ຫຼື JPC ທີ່ຈະຈັດຂຶ້ນໃນທ້າຍປີ 2025 ນີ້ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການເດີນທາງຢ້ຽມຢາມລາຊະອານາຈັກໄທໃນຄັ້ງນີ້, ທ່ານລັດຖະມົນຕີກະຊວງການຕ່າງປະເທດ ທອງສະຫວັນ ພົມວິຫານ ພ້ອມດ້ວຍພັນລະຍາ ແລະ ຄະນະ ຍັງໄດ້ຢ້ຽມຊົມ ແລະ ນະມັດສະການພະທາດສີສອງຮັກ ທີ່ອຳເພີດ່ານຊ້າຍ ຈັງຫວັດເລີຍ ແລະ ທັດສະນະສຶກສາທີ່ສູນສຶກສາພັດທະນາຫ້ວຍຮ່ອງໄຄ້ ທີ່ອຳເພີດອຍສະເກັດ ຈັງຫວັດຊຽງໃໝ່, ເຊິ່ງເປັນສູນຕົ້ນແບບດ້ານການພັດທະນາແຫຼ່ງນ້ຳ ເພື່ອສະໜັບສະໜູນການພັດທະນາດ້ານຕ່າງໆ ທັງເປັນສູນຕົ້ນແບບດ້ານການຮ່ວມມືເພື່ອການພັດທະນາ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ແລະ ຢ້ຽມຢາມສວນພຶກສາຊາດ, ພ້ອມທັງໄດ້ປູກຕົ້ນໄມ້ເພື່ອເປັນສັນຍະລັກຂອງການຢ້ຽມຢາມ ແລະ ສະເຫຼີມສະຫຼອງຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ໄທ. ນອກຈາກນີ້ຍັງໄດ້ຖືໂອກາດເຂົ້າຢ້ຽມຄຳນັບ ທ່ານ ພີລະພັນ ສາລີລັດທະວິພາກ ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງພະລັງງານແຫ່ງລາຊະອານາຈັກໄທ, ເຊິ່ງໄດ້ມອບໝາຍຈາກທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ທີ່ພວມເຄື່ອນໄຫວເຮັດວຽກຢູ່ຕ່າງປະເທດ ເພື່ອຕ້ອນຮັບຄະນະຝ່າຍລາວໃນໂອກາດດັ່ງກ່າວ.